ແກະປາຍມັນອອກເບິ່ງໜ້ອຍໜຶ່ງນະຮະ ປາຍທໍ່ຮະ ລາວຈີບໃຫ້ເບິ່ງ ແລ້ວກະເຂົາເຈົ້າຊິປ່ຽນໃຫ້ລະ ຝາກບ່ອນເຄື່ອງລົງມາເລີຍກັບເບີເຈົ້າ ດຽວຊິຝາກໄວ້ໃຫ້ ຝາກຕໍ່ຝາກເລີຍ ມື້ນີ້ຮະ ລາວຊິປ່ຽນ. ຝາກແລ້ວ ແລ້ວເຄື່ອງຮະ ມີແຕ່ວ່າເຈົ້າໄປຝາກເຄື່ອງ ແລ້ວສົ່ງບິນໃຫ້ເຮົາ ແລ້ວເຮົາສົ່ງບິນໃຫ້ເຈົ້າເລີຍບາດນີ້. ວັນທີ 23 ເດືອນ 11 2025 ພໍ່ແມ່ພີ່ນ້ອງມາເຕືອນໄພເດີ ມາເຕືອນໄພເນາະ ໃຜທີ່ຮູ້ຈັກກັບບຸກຄົນນີ້ນະ ນີ້ລາວຢູ່ໄຊບົວທອງນະ ເບີໂທລາວກໍຕາມນີ້ເລີຍ ຝາກເຄື່ອງ ພໍ່ແມ່ພີ່ນ້ອງເນາະ ຝາກອາມກັບທໍ່ ເພິ່ນໄດ້ຮ້ອງທຸກມາເນາະ ວ່າຝາກແຊັດກັນນີ້ແຫຼະ ນີ້ເຟສເພິ່ນເນາະ ກະແຊັດກັນຢູ່ໃນເຟສນີ້ແຫຼະວ່າ ປ່ຽນ ຕຳປ່ຽນ ຕໍ່ປ່ຽນ ວ່າຊັ້ນນີ້ ບຸກຄົນນີ້ບໍ່ ຫຼືວ່າແນວໃດເນາະ ຖ້າວ່າແມ່ນເຈົ້າກະອອກມາຮັບຜິດຊອບ ເຄື່ອງທີ່ໄດ້ມັນບໍ່ແມ່ນອາມເນາະ ແລ້ວກະທໍ່ທີ່ເຂົາຝາກໃຫ້ເຈົ້າຫັ້ນເນາະ ກະເປັນທໍ່ອີ່ຫຼີ ແຕ່ວ່າເຈົ້າເປັນຫຍັງຈຶ່ງເຮັດແບບນັ້ນກັບເຂົາເນາະ ເສຍຊື່ເສຍສຽງບ້ານໝົດເລີຍເນາະ ໄປເຮັດແນວນີ້ ໂອ້ຍ ຄົນຜູ້ຈົບຜູ້ດີຂີ່ລົດບັກງາມໆ ເປັນຫຍັງຕ້ອງມາພາກໄມ້ຄ້ອນໃຫ້ເຂົາເນາະ ກະເບິ່ງຄລິບໃຫ້ສຸດເດີພໍ່ແມ່ພີ່ນ້ອງເດີ ອັນນີ້ກະເປັນການເຕືອນກັນເນາະ ເຕືອນບໍ່ໃຫ້ຫຼົງແບບນີ້ອີກ ມີໃຫ້ຕົກເປັນເຫຍື່ອເນາະ ເປັນເຫຍື່ອຂອງກຸ່ມຄົນທີ່ບໍ່ດີເນາະ ພໍ່ແມ່ພີ່ນ້ອງ ຖ້າໃຜພົບເຫັນກະແຈ້ງບອກກັນເນາະ ໃຫ້ມາຮັບຜິດຊອບຫັ້ນແຫຼະ ເພາະວ່າທໍ່ທີ່ເຂົາໄດ້ຝາກໃຫ້ເຈົ້າ ເຂົາກໍຊື້ເປັນເງິນຄືກັນເນາະ ສຳລັບໄມ້ກະດຸດທີ່ເຈົ້າຝາກມາໃຫ້ເຂົາຫັ້ນ ເຂົາຫາເກັບເອົາກໍໄດ້ເນາະ ໂຕນັ້ນນະ ແຕ່ວ່າຕ້ອງມາຮັບຜິດຊອບເນາະ ແມ່ພີ່ນ້ອງ ໂອ້ ເປັນຄົນໄຊບົວທອງເດີ ໂຕນີ້ເດີ ກະຊື່ເພິ່ນຝາກ ກະເພິ່ນກໍອອກຢູ່ໃນບິນນັ້ນແຫຼະເນາະ ເປັນຊື່ ບໍ່ຮູ້ວ່າຊື່ລາວແທ້ບໍ່ ຫຼືວ່າຊື່ໃຜເນາະ ໂຕນີ້ ແລ້ວກະເບີໂທກໍບໍ່ຮູ້ວ່າເປັນເບີໂທຂອງລາວແທ້ບໍ່ ໂຕນີ້ເນາະ ກະຂຶ້ນຕາມບິນເລີຍ ພໍ່ແມ່ພີ່ນ້ອງ ກະເອົາຢູ່ສາຂາເນາະ ຫຼັງຈາກນັ້ນເພິ່ນທີ່ຮັບເຄື່ອງແລ້ວເນາະ ໃນວັນທີທີ່ບ່າວບັງໄດ້ເວົ້າມາແຫຼະ ວັນທີ 23 ເດືອນ 11 2025 ເນາະ ແຕ່ເພິ່ນໄປຝາກເຄື່ອງ ຜູ້ນີ້ກະຝາກໄມ້ຄ້ອນມາໃຫ້ ຜູ້ນັ້ນກະຝາກອາມ ຜູ້ນັ້ນກະຝາກທໍ່ເນາະ ຜູ້ຢູ່ໄຊບົວທອງຫັ້ນຝາກອາມວ່າຊັ້ນຊະ ແລະຜູ້ຢູ່ຕາແລ້ວຫັ້ນຝາກທໍ່ເນາະ ຝາກບໍ່ມີການຕື່ມເງິນໃຫ້ກັນ ຕຳຕໍ່ຕຳເພິ່ນວ່າເນາະ ແຕ່ຜົນທີ່ໄດ້ຄືຜູ້ຢູ່ໄຊບົວທອງຫັ້ນແຫຼະໄດ້ຝາກຄ້ອນໄມ້ມາໃຫ້ເພິ່ນເນາະ ຄ້ອນໄມ້ສັ້ນໆເນາະ ແຕ່ວ່ານີ້ເດ້ເພິ່ນອອກໄປແລ້ວເຫັນບໍ່ ນີ້ໆໆ ຜູ້ຢູ່ຕາມນີ້ເລີຍ ແກະປາຍມັນອອກເບິ່ງໜ້ອຍໜຶ່ງນະຮະ ປາຍທໍ່ຮະ ລາວຈີບໃຫ້ເບິ່ງ ແລ້ວກະເຂົາເຈົ້າຊິປ່ຽນໃຫ້ລະ ຝາກບ່ອນເຄື່ອງລົງມາເລີຍກັບເບີເຈົ້າ ດຽວຊິຝາກໄວ້ໃຫ້ ຝາກຕໍ່ຝາກເລີຍ ມື້ນີ້ຮະ ລາວຊິປ່ຽນ. ຝາກແລ້ວ ແລ້ວເຄື່ອງຮະ ມີແຕ່ວ່າເຈົ້າໄປຝາກເຄື່ອງ ແລ້ວສົ່ງບິນໃຫ້ເຮົາ ແລ້ວເຮົາສົ່ງບິນໃຫ້ເຈົ້າເລີຍບາດນີ້.